ສະບາຍດີສຳລັບຜູ້ທີ່ເຂົ້າມາຟັງຄລິບນີ້. ສຳລັບຄລິບນີ້ ຢາກເວົ້າກ່ຽວກັບບຸກຄົນທີ່ຢາກຄົ້ນພົບໃນສິ່ງທີ່ຕົນເອງຮັກເນາະ, ເພາະວ່າບາງຄົນນີ້ກະບໍ່ຮູ້ວ່າຕົນເອງນີ້ມັກຮັກຫຍັງ ແລະ ບໍ່ຮູ້ວ່າເຮົາຈະເຮັດແນວໃດຈຶ່ງຈະຄົ້ນພົບໃນສິ່ງທີ່ເຮົາຮັກໄດ້. ເຊິ່ງມັນກໍມີຫຼາຍໆວິທີການທີ່ເຮົາຈະຄົ້ນພົບໃນສິ່ງທີ່ເຮົາມັກໄດ້. ບາງຄົນນີ້ໄປລອງຜິດລອງຖືກ, ລອງເຮັດຫຼາຍໆຢ່າງຈົນຄົ້ນພົບໃນສິ່ງທີ່ເຂົາມັກຮັກ. ເຊິ່ງເຮົາເຫັນໄດ້ຈາກຄົນທີ່ສຳເລັດເຂົາເຮັດກັນ. ແຕ່ວ່າມີວິທີໜຶ່ງທີ່ຄິດວ່າມັນເປັນການທີ່ເຮັດໃຫ້ເຮົາບໍ່ເສຍເວລາ, ຄືການສັງເກດເນາະ. ໃຫ້ລອງສັງເກດວ່າ ເມື່ອເຮົາເຮັດສິ່ງໃດສິ່ງໜຶ່ງນະ, ໃຫ້ລອງສັງເກດວ່າເຮົາເຮັດໄປແລ້ວເຮົາມີຄວາມສຸກ, ເຮົາເຮັດໄປແລ້ວເຮົາຮູ້ສຶກດີ, ເຮັດໄປແລ້ວເຮົາບໍ່ຮູ້ສຶກເບື່ອໜ່າຍມັນ, ເຮົາຢາກເຮັດເລື້ອຍໆເນາະ. ນັ້ນແຫຼະຄືສິ່ງທີ່ເຮົາຮັກ, ເປັນສິ່ງທີ່ເຮົາຢາກເຮັດເລື້ອຍໆນັ້ນແຫຼະ. ເຮັດແລ້ວມີຄວາມສຸກ, ມັນສ້າງຄວາມສຸກໃຫ້ເຮົາແບບນີ້ນະເນາະ. ແຕ່ວ່າຂໍພຽງແຕ່ວ່າບໍ່ໃຫ້ສ້າງຄວາມເດືອດຮ້ອນໃຫ້ຜູ້ອື່ນ, ບໍ່ເປັນພິດໄພຕໍ່ຜູ້ອື່ນເນາະ. ຫຼືອາດຈະດີໄປກວ່ານັ້ນ ຄືສ້າງປະໂຫຍດໃຫ້ຜູ້ອື່ນ ຫຼືວ່າບໍ່ສ້າງປະໂຫຍດໃຫ້ຜູ້ອື່ນ ແຕ່ວ່າສ້າງຄວາມສຸກໃຫ້ເຮົາເອງເນາະ, ແຕ່ບໍ່ເປັນພິດເປັນໄພຕໍ່ຜູ້ອື່ນ ແລະກໍບໍ່ສ້າງຄວາມເດືອດຮ້ອນໃຫ້ຜູ້ອື່ນເນາະ. ເມື່ອເວລາເຮົາເຮັດສິ່ງນັ້ນແລ້ວ ໃຫ້ສັງເກດວ່າເຮົາມີຄວາມສຸກ, ນັ້ນແຫຼະຄືສິ່ງທີ່ເຮົາມັກ. ເຮົາມ່ວນ, ເຮົາບໍ່ເບື່ອ, ເຮົາຢາກເຮັດເລື້ອຍໆ, ນັ້ນແຫຼະຄືສິ່ງທີ່ເຮົາມັກ. ຈຳໄວ້ເນາະ, ໃຫ້ສັງເກດເອົາເນາະວ່າເຮົາມັກຮັກສິ່ງໃດ, ໃຫ້ລອງສັງເກດເບິ່ງດີໆເນາະ.